ທຸກຫຼັງຄາບ້ານບໍ່ມີຄົນອາໄສຢູ່ພີ່ນ້ອງ ງຽບສະຫງົບເລີຍເນາະ ເຫັນບໍ່? ເຮືອນຊານບ້ານຊ່ອງເຂົາເຈົ້າ ປະຕູເຂົາເຈົ້າປິດໝົດນະ ມີແຕ່ຄອບຄົວດຽວເນາະ ທີ່ຢູ່ພຸ້ນນະພີ່ນ້ອງເນາະ ມີແຕ່ປູ່ເພິ່ນ ຄົນເຖົ້າຢູ່ເນາະ. ຄືບ້ານຫຼັງນີ້ເນາະ ແມ່ເຖົ້າເພິ່ນຢູ່ຄົນດຽວພີ່ນ້ອງ ຄົນດຽວເພິ່ນຢູ່ເນາະ ບໍ່ມີລູກບໍ່ມີຜົວນະພີ່ນ້ອງ ເພິ່ນຢູ່ຄົນດຽວ ໃຊ້ຊີວິດໄປຕາມລຳພັງ. ບ່ອນນີ້ບ່ອນເພິ່ນດັງໄຟພີ່ນ້ອງ ເພິ່ນວ່າຕົວເອງບໍ່ໄດ້ນອນຢູ່ນີ້ເນາະ ເພາະວ່າບໍ່ມີເສື່ອນອນ ບໍ່ມີຜ້າຫົ່ມນອນຫັ້ນນະ ເພິ່ນວ່າໄປນອນແຕ່ເຮືອນຄົນອື່ນ. ສັງກະສີກະພັງໝົດແລ້ວພີ່ນ້ອງ ເຫັນບໍ່? ສັງກະສີກະພັງແລ້ວເນາະ ສັງກະສີກະພັງແລ້ວ ພີ່ນ້ອງເອີຍ. ສະບາຍດີພໍ່ແມ່ພີ່ນ້ອງທີ່ເຄົາລົບ ແລະ ຮັກແພງເບິດສູ່ຄູ່ສູ່ຄົນເນາະພີ່ນ້ອງເອີຍ ບໍ່ວ່າພາຍໃນ ຫຼື ຕ່າງປະເທດ ເພິ່ນກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລິດເດັກດອຍພີ່ນ້ອງເນາະ ເຊັ່ນເກົ່າເຊັ່ນເຄີຍ. ຕອນນີ້ບ່າວລິດຢູ່ທີ່ຖະໜົນຫົນທາງເນາະ ກາງຖະໜົນຫົນທາງ ບ່າວລິດຈະໄປໝູ່ບ້ານດັກຊາວ ເມືອງຊານໄຊ ແຂວງອັດຕະປື ຊົນນະບົດລາວໃຕ້ພີ່ນ້ອງເນາະ. ບ່າວລິດຈະມາອັບເດດວິຖີຊີວິດຊາວບ້ານຊ່ວງໜ້າແລ້ງເນາະພີ່ນ້ອງ ວ່າມັນຊິເປັນແບບໃດເນາະ. ຈະມາອັບເດດພີ່ນ້ອງວ່າຊ່ວງໜ້າແລ້ງນີ້ ພໍ່ແມ່ປະຊາຊົນທາງບ້ານດັກຊາວ ເມືອງຊານໄຊ ແຂວງອັດຕະປືນີ້ ເຂົາໃຊ້ຊີວິດກັນແບບໃດເນາະ ລະຫວ່າງວ່ານ້ຳດື່ມນ້ຳກິນນະພີ່ນ້ອງ ວ່າມັນຈະຂາດບໍ່ ເພາະວ່າບ້ານເຂົາເຈົ້າຕັ້ງຢູ່ເນີນພູສູງເນາະ ເພາະວ່ານ້ຳນີ້ຫ່າງໄກຈາກບ້ານເຂົາເຈົ້າໄດ້ປະມານ 4-5 ກິໂລແມັດພຸ້ນແຫຼະພີ່ນ້ອງເນາະ. ແລ້ວບັດນີ້ ມື້ນີ້ເນາະ ບ່າວລິດຈະມາອັບເດດໃຫ້ FC ທຸກທ່ານໄດ້ເຫັນໄດ້ຊົມ ເນື່ອງຈາກວ່າບ່າວລິດເອງກໍມີໂອກາດໄດ້ຂຶ້ນທາງນີ້ອີກຄັ້ງພີ່ນ້ອງ ນານທີໜຶ່ງເນາະ ບ່າວລິດກໍໄດ້ຂຶ້ນ ແລະ ມື້ນີ້ບ່າວລິດຈະມາອັບເດດໃຫ້ FC ທຸກທ່ານໄດ້ເຫັນໄດ້ຊົມ ພີ່ໆເພື່ອນໆໄດ້ເຫັນໄດ້ຊົມເນາະ ວ່າພໍ່ແມ່ປະຊາຊົນທາງນີ້ເຂົາເຈົ້າຢູ່ບ້ານບໍ່ພີ່ນ້ອງເນາະ. ໂອເຄພີ່ນ້ອງ ມີແຕ່ບ່າວລິດຈະພາ FC ທຸກທ່ານໄປເບິ່ງໄປຊົມແບບຄລິບຍາວໆກັບບ່າວລິດເດັກດອຍເລີຍເນາະພີ່ນ້ອງ. ເຊິ່ງວ່າໄວລຸ້ນໜຸ່ມໆສາວໆນີ້ບໍ່ໄດ້ຢູ່ໄດ໋ພີ່ນ້ອງເນາະ ໝູ່ບ້ານນີ້ມີແຕ່ຄົນເຖົ້າຄົນແກ່ເນາະ ທີ່ຢູ່ຫຼັງຄາເຮືອນປະມານ 10 ຫຼັງຄາເຮືອນພີ່ນ້ອງເນາະ. ແຕ່ບໍ່ຮູ້ຄືກັນນະວ່າຊ່ວງນີ້ຈະມີຄົນຢູ່ອາໄສບໍ່. ຈັ່ງໃດກໍໃຫ້ FC ທຸກທ່ານໄປເບິ່ງໄປຊົມເນາະ ວ່າມັນຈະເປັນແບບໃດ ຊາວບ້ານທາງນີ້ເຂົາໃຊ້ຊີວິດຊ່ວງໜ້າແລ້ງມັນເປັນແບບໃດພີ່ນ້ອງ. ໄປຮັບຊົມເນາະ. ນີ້ພີ່ນ້ອງ ບ່າວລິດກຳລັງເດີນທາງເນາະ ໄປລຸຍກັນຄັບພີ່ນ້ອງເອີຍ. ນານທີໜຶ່ງເດີພີ່ນ້ອງເນາະ ບ່າວລິດເອງກໍໄດ້ອັບເດດຄລິບເນາະ ຄລິບແບບເດີນທາງເລາະໝູ່ບ້ານຊົນນະບົດລາວແບບນີ້ນະພີ່ນ້ອງເນາະ. ມື້ນີ້ບ່າວລິດຈະມາອັບເດດແບບຄລິບຍາວໆໃຫ້ສູ່ພີ່ສູ່ນ້ອງໄດ້ເຫັນໄດ້ຊົມເລີຍພີ່ນ້ອງເນາະ. ຖະໜົນຫົນທາງເຂົ້າບ້ານນີ້ກໍເປັນຖະໜົນຫົນທາງແດງພີ່ນ້ອງ. ບ່າວລິດເອງກໍເຄີຍມາອັບເດດຫຼາຍເທື່ອແລ້ວພີ່ນ້ອງ ໝູ່ບ້ານນີ້ເນາະ ແຕ່ເປັນຊ່ວງໜ້າຝົນເນາະພີ່ນ້ອງ. ແຕ່ມື້ນີ້ບ່າວລິດຈະມາອັບເດດຊ່ວງໜ້າແລ້ງ ວ່າຊາວບ້ານທາງນີ້ເຂົາໃຊ້ຊີວິດກັນສະບາຍບໍ່ຫັ້ນນະພີ່ນ້ອງເນາະ. ເພາະວ່າສິ່ງທີ່ຫຍຸ້ງຍາກທີ່ສຸດທາງນີ້ກໍຄືຫ້ວຍນ້ຳລຳທານພີ່ນ້ອງ ທີ່ເຂົາເຈົ້າໄປຕັກນ້ຳເນາະ ອາບນ້ຳກິນດື່ມກັນຢູ່ ເພາະວ່າມັນໄກຫຼາຍພີ່ນ້ອງ ຈາກໝູ່ບ້ານນີ້ເນາະ. ໂອ້ ນີ້ພີ່ນ້ອງ ຮອດແລ້ວເນາະ ງຽບສຽບພີ່ນ້ອງ ບໍ່ຄ່ອຍມີຄົນຢູ່ບ້ານເນາະ. ນີ້ພີ່ນ້ອງເນາະ ໝູ່ບ້ານນີ້ງຽບສຽບເລີຍ ບໍ່ຄ່ອຍມີຄົນຢູ່ບ້ານເລີຍເນາະ. ໝູ່ພີ່ນ້ອງ ໝູ່ມາຢາມເລີຍ. ດຽວໆ ໂອ້ ງຽບສຽບຫຼາຍພີ່ນ້ອງເອີຍ. ນີ້ພີ່ນ້ອງ ບ້ານເຮືອນເຂົາເຈົ້າລັອກໝົດເນາະ ບໍ່ມີໃຜຢູ່ບ້ານເລີຍພີ່ນ້ອງ. ໂອ້ ນີ້ ເບິ່ງນີ້ ບ້ານເຮືອນເຂົາເຈົ້າກໍລັອກໝົດພີ່ນ້ອງ ບໍ່ມີຄົນອາໄສຢູ່ບ້ານເນາະ. ໝູນີ້ໜ້າຮັກເດີພີ່ນ້ອງເນາະ ສົງໄສຫິວແຮງແລ້ວໝູນີ້ກໍໄດ້. ມາ ນີ້ຈັບກໍໄດ້ພີ່ນ້ອງ. ໂອເຄ ຊິເກືອໝູກ່ອນເນາະ. ຕອນນີ້ບ່າວລິດກຳລັງເກືອໝູນະພີ່ນ້ອງເນາະ ເກືອໝູຢູ່. ສ່ວນພໍ່ແມ່ປະຊາຊົນພີ່ນ້ອງ ທຸກຫຼັງຄາເຮືອນບໍ່ມີໃຜຢູ່ເລີຍເນາະ ເຫັນບໍ່? ທຸກຫຼັງຄາເຮືອນບໍ່ມີໃຜຢູ່ເລີຍ ງຽບສຽບແບບນີ້ແຫຼະພີ່ນ້ອງເອີຍ. ດຽວຊິເລາະບ້ານເນາະ ວ່າມີຄົນຢູ່ບໍ່ພີ່ນ້ອງເນາະ ທາງເຂດນີ້ນະ. ອັນນີ້ເລົ້າໄກ່ເຂົາເຈົ້ານະ. ໂອ້ ພີ່ນ້ອງເດີ. ນີ້ແຫຼະພີ່ນ້ອງ ໝູ່ບ້ານນີ້ເນາະ ເຮືອນຊານບ້ານຊ່ອງກໍແບບດັ້ງເດີມ ແບບໂບຮຳໂບຮານ ແບບເກົ່າແກ່ຢູ່ພີ່ນ້ອງເນາະ ເຫັນບໍ່? ເຂົາຍັງໃຊ້ຊີວິດກັນແບບດັ້ງເດີມຢູ່ໄດ໋ພີ່ນ້ອງເນາະ ພໍ່ແມ່ປະຊາຊົນທາງນີ້ນະ ມີແຕ່ໝາເພິ່ນເນາະ ຢູ່ກະລາງເຮືອນນະພີ່ນ້ອງ. ໂອ້ ກະເຂົ້າໄປບໍ່ພີ່ນ້ອງ? ນີ້ເຫັນບໍ່? ປະມານຫ້າຫົກຫຼັງຄາເຮືອນເນາະ. ນີ້ເຮືອນນີ້ນີ້ພີ່ນ້ອງ ແບບໂບຮຳໂບຮານເນາະ ແບບເກົ່າແກ່ ເຫັນບໍ່? ໝາເພິ່ນເຫົ່າແລ້ວບາດນີ້. ມີຫຼັງຄາເຮືອນນັ້ນແຫຼະ ແຕ່ຢູ່ເຮືອນນະພີ່ນ້ອງ ຫຼັງຄາເຮືອນອື່ນນີ້ບໍ່ມີຄົນຢູ່ເລີຍເນາະ. ດຽວຊິໄປທັກຖາມພີ່ນ້ອງ ທຸກຫຼັງຄາບ້ານບໍ່ມີຄົນອາໄສຢູ່ພີ່ນ້ອງ ງຽບສະຫງົບເລີຍເນາະ ເຫັນບໍ່? ເຮືອນຊານບ້ານຊ່ອງເຂົາເຈົ້າ ປະຕູເຂົາເຈົ້າປິດໝົດນະ ມີແຕ່ຄອບຄົວດຽວເນາະ ທີ່ຢູ່ພຸ້ນນະພີ່ນ້ອງເນາະ ມີແຕ່ປູ່ເພິ່ນ ຄົນເຖົ້າຢູ່ເນາະ. ແຖວນີ້ນະບໍ່ມີຄົນອາໄສຢູ່ເລີຍພີ່ນ້ອງ ເຫັນບໍ່? ງຽບສະຫງົບເລີຍເນາະ ງຽບສຽບວັງເວງ ເໝືອນບໍ່ມີຄົນອາໄສຢູ່ພີ່ນ້ອງ ເພາະວ່າຊ່ວງນີ້ເປັນຊ່ວງທີ່ເຂົາເຈົ້າໄປວຽກໄປການເນາະພີ່ນ້ອງ ໄປລົກມັນເນາະ ກໍເລີຍບໍ່ມີຄົນອາໄສຢູ່ ຢູ່ແຕ່ບ້ານເນາະ. ບາງຄົນກໍຍັງບໍ່ທັນໄປວຽກ ເຂົາເຈົ້າຢູ່ຢູ່ພີ່ນ້ອງເນາະ. ບ່າວລິດຈະບໍ່ເຂົ້າເຮືອນນະ ເພາະວ່າເຂົາເຈົ້າບໍ່ຢູ່ເນາະ ເຂົາເຈົ້າຢູ່ບ່ອນໃດເຮືອນທີ່ເຂົາເຈົ້າຢູ່ ບ່າວລິດຈະເຂົ້າໄປທັກທາຍນະພີ່ນ້ອງ. ແຕ່ແຖວນີ້ນີ້ບໍ່ມີຄົນຢູ່ເນາະ ກໍເລີຍບໍ່ທັກທາຍນະພີ່ນ້ອງ. ເຂົ້າໄດ້ຢູ່ເນາະ ແຕ່ບໍ່ກ້າທັກທາຍ. ນີ້ຊົມບັນຍາກາດໄປເລື້ອຍໆເນາະ ແຖວໝູ່ບ້ານນີ້ ໝູ່ບ້ານນີ້ນີ້ມີແຕ່ຄົນເຖົ້າໄດ໋ພີ່ນ້ອງເນາະ ທີ່ຢູ່ອາໄສ ຄົນເຖົ້າຄົນແກ່ເທົ່ານັ້ນນະ. ໝູ່ບ້ານນີ້ໄຟຟ້າຮອດເນາະ ແຕ່ເຂົາເຈົ້າບໍ່ເອົາໄປໃຊ້ນະພີ່ນ້ອງເນາະ ບໍ່ເອົາໄປໃຊ້ ເປັນເສັ້ນທາງຫຼວງແຖວນີ້ເນາະ ເສັ້ນທາງຫຼວງ ການສັນຈອນໄປມານີ້ ໄປໄດ້ສອງລະດູພີ່ນ້ອງ ລະດູແລ້ງ ແລະກະລະດູຝົນເນາະ ໄປໄດ້ສອງລະດູເລີຍ. ນີ້ ເຫັນບໍ່? ໄປໄດ້ສອງລະດູພີ່ນ້ອງເດີ. ນີ້ມີຄວາຍເຂົາເຈົ້ານຳພີ່ນ້ອງ ຄວາຍເຂົາເຈົ້າເນາະ. ອັນນີ້ເປັນຄອກຄວາຍໄດ໋ພໍ່ພີ່ນ້ອງເອີຍ. ຄືທາງນີ້ເຂົາເຈົ້າປູກເປັນກາເຟເນາະ ສວນກາເຟເຂົາເຈົ້າຫຼາຍ ທາງໝູ່ບ້ານນາຊາວນີ້ນະພີ່ນ້ອງ. ບ່າວລິດກະຊິຖ່າຍໄປຄ່າວໆເນາະ ເພາະວ່າບໍ່ມີຄົນອາໄສຢູ່ພີ່ນ້ອງ ບໍ່ຮູ້ວ່າຊິລົມນຳໃຜແດ່ນະ. ຖ່າຍແບບ ຖ່າຍເຮືອນຊານບ້ານຊ່ອງເຂົາເຈົ້າ. ນີ້ໝູນີ້ ໝູນຮັກ ໝູນີ້ນະຮັກພີ່ນ້ອງ ຈັບໄດ້. ຄືບ້ານຫຼັງນີ້ເນາະ ແມ່ເຖົ້າເພິ່ນຢູ່ຄົນດຽວພີ່ນ້ອງ ຄົນດຽວເພິ່ນຢູ່ເນາະ ບໍ່ມີລູກບໍ່ມີຜົວນະພີ່ນ້ອງ ເພິ່ນຢູ່ຄົນດຽວ ໃຊ້ຊີວິດໄປຕາມລຳພັງເນາະ. ດຽວບ່າວລິດຈະໄປທັກທາຍເພິ່ນ ໄປຢາມເຢືອນເນາະ ວ່າເພິ່ນເຮັດຫຍັງກິນແດ່ພີ່ນ້ອງ ຍາມເຊົ້າໆເນາະ. ໂອ້ ໝານີ້ເຫົ່າຕະຫຼອດເນາະ ໝານີ້ກໍໄດ້. ຕັກດາກມາເຈື່ອ. ເອີ ຕັກດາກເຮົາມັກເສັດ. ມັນວ່າຊະ ນອນບຣາງອັນນັ້ນ ຕະອຶເກລໄຊ ຕະຕິ ອາເອັບ ທຳໄຊນຸກ ເຈະເຈະມັນເນາະ ເຈະແນ່ດອງ ເຈະເຈະບີ ຕະຍາເດນ ອາຈາ ດອ ຕະອຶຕະໄອ ຍາຍເພິ່ນກຳລັງຫວີຜົມຢູ່ພີ່ນ້ອງ. ອາກະດອເຈະ ອາສັງຍາກ. ເພິ່ນຢູ່ຄົນດຽວເນາະ ມີເຮືອນຊານເພິ່ນພີ່ນ້ອງ ກຳລັງຕົ້ມອາຫານໝູຢູ່ພີ່ນ້ອງ ເພິ່ນນະ ເພິ່ນຢູ່ແບບນີ້ແຫຼະເນາະ ຢູ່ແບບນີ້ແຫຼະພີ່ນ້ອງ. ນີ້ນາຍາດມັນເນາະ. ເອີ ຮະ ໄກ່ເພິ່ນ ໄກ່ເພິ່ນກໍຫຼາຍເຕີບພີ່ນ້ອງ ສາມສີ່ໂຕເນາະ. ອັນນີ້ເຄື່ອງເພິ່ນ ກໍຢູ່ນີ້ແຫຼະ. ນີ້ບໍ່ນຳມາໂສດເນາະ. ອາລະໂສດຕະສະງາ ອາກະໂສດຊະນາ ແຈຕະອາສັງເລບລາດຍາກ. ເພິ່ນວ່າໄປນອນເຮືອນຄົນອື່ນພີ່ນ້ອງເນາະ ບໍ່ນອນນີ້ເພິ່ນວ່າ ເພາະວ່າບໍ່ມີບ່ອນປູເພິ່ນວ່າພີ່ນ້ອງ ບໍ່ມີສາດອີ່ຫຍັງເນາະ. ອາລະໂສດເລີຍ. ນີ້ແຫຼະພີ່ນ້ອງເນາະ ເຮືອນຍ່າເພິ່ນນະ ເພິ່ນຢູ່ຄົນດຽວເນາະ ເພິ່ນຢູ່ຄົນດຽວມາແຕ່ດົນແລ້ວພີ່ນ້ອງ ລູກຜົວບໍ່ມີເນາະ. ນີ້ເຮືອນຊານເພິ່ນກະເປັນແບບນີ້ແຫຼະພີ່ນ້ອງ. ນີ້ ຫາກະມາແຕ່ໄປອາບນ້ຳ ເບິ່ງຢານີ້ ເພິ່ນມາພີ່ນ້ອງ ມາແຕ່ໄປອາບນ້ຳເນາະ. ອັນນີ້ບ່ອນເພິ່ນນອນພີ່ນ້ອງ ບ່ອນນີ້ເນາະເພິ່ນນອນ ແລະບ່ອນນັ້ນກະມີແບບ ມີໄກ່ ໄກ່ເພິ່ນນີ້. ເວົ້າລາວເປັນບໍ່? ເວົ້າລາວເປັນບໍ່? ເປັນງາມ ເສຍລາວອ່ອນເຫາະ. ເພິ່ນວ່າລາວ ເວົ້າລາວບໍ່ເປັນ. ເຈົ້າຢາກໄດ້ອີ່ຫຍັງທີ່ສຸດໃນຊີວິດເຈົ້າຕອນນີ້ນະ? ເຈ້ ເຈ້ ອີເບີນມາ ອາກະເບີດແຜ່ ແລະ ອາວ ອາລະລຽມ ອາກະເບີດ ອາກະໂດະ ແລະ ໜ້າແຈ່ນບໍ່? ເບີແຈ້ງອະ ບໍ່ປະຫົ່ມ. ໂອ້ ເພິ່ນວ່າຢາກໄດ້ຈຳພວກເສື້ອຜ້າ ຜ້າຫົ່ມ ພີ່ນ້ອງ ເພິ່ນວ່າເນາະ ເຂົ້າສານເພິ່ນນະ ເກືອໄປນົວເພິ່ນນະ. ບໍ່ມີອັນຈະກິນ ແຈ້ກະ ອຸ້ຍ ກະມາຊັ້ນນະ ອຸ້ຍ. ສຳຄັນທີ່ສຸດເຈົ້າຢາກໄດ້ເສື້ອຜ້າກັບຜ້າຫົ່ມເນາະ. ເບີປະຫົ່ມງາ ຢູນຂາຍເບີປະຫົ່ມ ເບີເສື້ອໝໍ ຢູນຂາຍກະດອກໝໍ ເບີປະຫົ່ມ ເບີລາດ ຢູນກະ. ໂອ້ ພີ່ນ້ອງເນາະ ຍາຍເພິ່ນວ່າບໍ່ ເພິ່ນຢາກໄດ້ຜ້າຫົ່ມເນາະ ກັບເສື້ອ ແລະກະສາດ ພີ່ນ້ອງ. ນີ້ເຮືອນເພິ່ນເນາະ ພີ່ນ້ອງ ອັນນີ້ເຮືອນແທ້ໆເພິ່ນໄດ໋ ເພິ່ນຢູ່ຄົນດຽວ ຢູ່ມາຫຼາຍປີແລ້ວເນາະ ຢູ່ມາຫຼາຍປີ ພີ່ນ້ອງ. ບ່າວລິດກະມາທາງເພິ່ນນີ້ເລື້ອຍໆຢູ່ເນາະ ໄປຢາມເຢືອນນະ ພີ່ນ້ອງ ແຕ່ບໍ່ມີຫຍັງຊິໃຫ້. ອັນນີ້ບ່ອນທີ່ເພິ່ນນອນນະ ອັນນີ້ເນາະ ບໍລິເວນນີ້ ເຫັນບໍ່ພີ່ນ້ອງ ບໍ່ມີສາດ ບໍ່ມີອີ່ຫຍັງເພິ່ນເນາະ. ເພິ່ນວ່າຕ້ອງການທີ່ສຸດໃນຊີວິດຕອນນີ້ກະຄືຕ້ອງການຜ້າຫົ່ມ ພີ່ນ້ອງ ຜ້າຫົ່ມ ແລະກະສາດເນາະ ເສື້ອຜ້າ ພີ່ນ້ອງ. ຢາກໄດ້ເສື້ອຜ້ານຳບໍ່? ເສື້ອດຳງາລະ ມາມັງໃຫ້ກະເດາະ. ໂອ້ ເພິ່ນວ່າຢາກໄດ້ເສື້ອຜ້າໂຕມັນອຸ່ນໆ ເພິ່ນວ່າ ພີ່ນ້ອງເນາະ. ໂອ້ ນີ້ ອັນນີ້ເຄື່ອງຫຍັງແດ່ນີ້ປະຢູ່ນີ້ນະ? ອັນນີ້ນີ້ເປັນກະສອບເນາະ ພີ່ນ້ອງ ກະສອບເພິ່ນວ່າເກັບຕາມຖະໜົນຫົນທາງນະ ພີ່ນ້ອງເນາະ. ກະສອບເປັນກະສອບສະເມັນອີ່ຫຍັງ ຫຼືວ່າກະສອບມັນເນາະ ບໍລິເວນນີ້. ອັນນີ້ເຫັນບໍ່ພີ່ນ້ອງ ອັນນີ້ເປັນກະຕຸກນ້ຳເພິ່ນເນາະ ກະຊ່າງອີ່ຫຍັງ ພີ່ນ້ອງ ເຫັນບໍ່ ເຮືອນເພິ່ນແຄບເນາະ ຄັບແຄບ. ແຕ່ສິ່ງທີ່ເຈົ້າຢາກໄດ້ທີ່ສຸດກະຄືຢາກໄດ້ຜ້າຫົ່ມເນາະ ເສື້ອຜ້າ ແລະກະເສື້ອ ແລະສາດເນາະ ຊິປູບ່ອນນອນນີ້. ອັນນີ້ ໂອ້ ເພິ່ນວ່າບໍ່ມີເສື້ອສາດ ແລະກະບໍ່ມີຜ້າຫົ່ມ ພີ່ນ້ອງ ຊິຕຸ່ມເນາະ. ນີ້ຄືເຫັນແຫຼະ ພີ່ນ້ອງ ສະພາບເຮືອນເພິ່ນເນາະ ນີ້ບ່ອນນີ້. ກ່ອນເຈົ້າເດ ເຢງ ດືນທະລອງເດີ ຫອມແຫວງ ເອັມບອຍສວຍ ເດ ທະລອງແຫວງບອຍສວຍ. ຍາຍເພິ່ນວ່າ ຕົວເອງບໍ່ມີເງິນບໍ່ມີຄຳເນາະ ບໍ່ມີລູກບໍ່ມີຜົວ ຄືວ່າບ່າວລິດກະເຫັນ ພີ່ນ້ອງ ເພິ່ນບໍ່ມີລູກບໍ່ມີຜົວເນາະ. ກ່ອນເຈົ້າເຢງ ເອັນນະເຢງກ່ອນເຈົ້າ. ເພິ່ນເວົ້າເປັນພາສາລາວເນາະ ດຽວ ເປັນພາສາພາຕະລຽງ ດຽວບ່າວລິດແປ. ເພິ່ນວ່າຕົວເອງຢູ່ຄົນດຽວເນາະ ເປັນຄົນບໍ່ມີລູກບໍ່ມີຜົວ ເພິ່ນວ່າ. ແນ່ນອນ ພີ່ນ້ອງເນາະ ມັນເປັນຄວາມຈິງເນາະ. ຈັ່ງໃດແດ່ບາດນີ້ເນາະ ຢາກໃຫ້ FC ບ່າວລິດເຫັນອົກເຫັນໃຈ ແຜ່ແນ່ ແຄ່ລະສວາຍຈິລນະ ນາມາ ແມ່ເຖົ້າເພິ່ນເນາະ ແຜ່ມັນກະສວາຍຈິງ ແຜ່ເອີຍ ແຜ່ ຄວາມໝາຍວ່າເພິ່ນວ່າຂໍເຂົ້າສານ ພີ່ນ້ອງ ເພິ່ນຢາກໄດ້ເຂົ້າສານເນາະ. ຄືປີນີ້ນີ້ບໍ່ເຮັດໄຮ່ບໍ່ ແມ່ເນາະເມຍລະ? ໂອ້ ນຳນາຫຳດອງລິດນີ້ ນີ້ລະ ອາດອນນຳນາລະ ລະອີໄອໄປຊອດອອງ ເລີບເຕີຕີ ຄືເພິ່ນວ່າ ເພິ່ນເຮັດໄຮ່ມີບໍ່ໄດ້ເລີຍພີ່ນ້ອງ ເພາະວ່າເພິ່ນເຖົ້າແລ້ວເນາະ. ມາສະມູສະເນເອອີອິນໂດຫຳບໍ່ຈຶ່ງ ເພິ່ນວ່າມີແຕ່ເຈັບແຕ່ປ່ວຍພີ່ນ້ອງ ສວາຍແຜ່ບານາກໍອີ ເພິ່ນຕ້ອງການຄວາມຊ່ວຍເຫຼືອເນາະ ຄວາມຊ່ວຍເຫຼືອກໍບໍ່ມີຫຍັງຫຼາຍດອກພີ່ນ້ອງເນາະ. ນາຍເຟືອງເນາະ ເກີດນາຍຍຸບເຢັງອັກມັງກະຈິວໃນ ນີ້ອາການບາດເຈັບຂອງເພິ່ນ ເພິ່ນວ່າເຈັບຕາມຮ່າງກາຍພີ່ນ້ອງ ເຮັດຫຍັງບໍ່ໄດ້ເນາະ. ໃຫ້ນາຍຍຸບອຸກ ຈັກປີແລ້ວ ຈື່ອາຍຸຕົວເອງບໍ່? ອາຍຸໝໍຫາລະ ອອນເນນບູຫັ້ນລະ ອີໂຊລະ. ໂອ້ ເພິ່ນວ່າບໍ່ຈື່ອາຍຸໄຂຕົວເອງພີ່ນ້ອງ. ລະອອນເນນຫັ້ນລະ ອອນລຸຍລິດ ອອນອາຍຸຫາ ອາຍຸການຫັ້ນລະ ເກີດມອງກະອີເອອອງ. ນີ້ແຫຼະ ເຫັນບໍ່? ນີ້ແຫຼະບ້ານແມ່ເພິ່ນ ນີ້ ບ່າວລິດຈະຖ່າຍໃຫ້ລະອຽດນະ. ນີ້ບ່ອນນີ້ ບ່ອນທີ່ເພິ່ນນອນເນາະ ບ່ອນນີ້ນະ ບ່ອນທີ່ເພິ່ນນອນ ບ່ອນນອນກະບ່ອນນີ້ ບ່ອນເພິ່ນດັງໄຟພີ່ນ້ອງ. ເພິ່ນວ່າຕົວເອງບໍ່ໄດ້ນອນຢູ່ນີ້ເນາະ ເພາະວ່າບໍ່ມີເສື່ອນອນ ບໍ່ມີຜ້າຫົ່ມນອນຫັ້ນນະ. ເພິ່ນວ່າໄປນອນແຕ່ເຮືອນຄົນອື່ນພີ່ນ້ອງ. ເພິ່ນວ່າຢາກໄດ້ຜ້າຫົ່ມເນາະ ຜ້າຫົ່ມ ແລ້ວກະອັນນັ້ນເນາະ ສາດ ມາກທີ່ສຸດເພິ່ນວ່າເນາະ. ແລ້ວກະອັນນີ້ ບ່ອນນີ້ນະ ບ່ອນນີ້ນີ້ ເຮືອນບ່ອນນີ້ນີ້ໃຊ້ຫຍັງບໍ່ໄດ້ແຫຼະພີ່ນ້ອງ ບໍ່ກ້າໄປບ່ອນນີ້ເນາະ ຢ້ານມັນອັນນັ້ນ ມັນຫັກບໍ່ ຢ້ານມັນຫັກເພິ່ນວ່າ. ນີ້ເພິ່ນຢູ່ກັບໄກ່ນີ້ເພິ່ນ. ໂອ້ ບ່ອນນີ້ໝານອນເພິ່ນວ່າພີ່ນ້ອງ ໝານອນ. ສັງກະສີກະພັງໝົດແລ້ວພີ່ນ້ອງ ເຫັນບໍ່ ສັງກະສີກະພັງແລ້ວເນາະ. ສັງກະສີໄງກັນສວາຍສູນນຳຈັນອາຄຸຍ ສັງກະສີກະພັງແລ້ວ ພີ່ນ້ອງເອີຍ. ຊ່ວງນີ້ເຮັດວຽກກະບໍ່ໄດ້ເນາະ. ອັນເອົາວຽກແນ່ ຫັນກັບລອຍແນ່ ຫັນກັບລອຍ. ເຮັດວຽກເຮັດງານກະບໍ່ໄດ້ເພິ່ນວ່າເນາະ ພີ່ນ້ອງເອີຍ. ຊື່ໝູ່ບ້ານນີ້ນີ້ເນາະ ທີ່ມີແບບບໍ່ມີລູກ ບໍ່ມີຜົວນະ ສອງຄອບຄົວເນາະພີ່ນ້ອງ. ບ້ານດັກຊາວນີ້ເນາະ ກະມີເຮືອນພຸ້ນ ເຮືອນຫຼັງໜຶ່ງຢູ່ພຸ້ນເນາະ ແຕ່ວ່າເພິ່ນບໍ່ຢູ່. ອັນນີ້ຍາຍເພິ່ນຢູ່ນະ ຍາຍເພິ່ນຢູ່ຄົນດຽວຕາມລຳພັງພີ່ນ້ອງເນາະ. ຕົກດຶກມາເນາະ ຕອນຕົກດຶກ ຍາຍເພິ່ນໄປນອນເຮືອນຄົນອື່ນເນາະ ບໍ່ກ້ານອນຢູ່ນີ້ ເພາະວ່າບໍ່ມີສາດ ແລະກະບໍ່ມີຜ້າຫົ່ມ ຍາຍເພິ່ນວ່າພີ່ນ້ອງເອີຍ. ນີ້ ກິນເຂົ້າເຊົ້າແລ້ວບໍ່? ຕາມນາ ເຈະເຈະເນາະ ເຈະຈະບີໄອອະດໍໄອ. ໂອ້ ກິນເຂົ້າແລ້ວເພິ່ນນະ. ອາຈານລູກ ອາກາດເພິ່ນວ່າພີ່ນ້ອງ ແນ່ອະດໍ ຕື້ຕື້. ຢຸດເລີຍ. ສິ່ງທີ່ເຈົ້າຢາກໄດ້ທີ່ສຸດຕອນນີ້ກະຄືເຂົ້າສານ ແລະກະຜ້າຫົ່ມ ເສື້ອຜ້າ ແລະກະສາດບໍ່ ແມ່ນບໍ່? ແມ່ນ. ສີ່ຢ່າງຫັ້ນເນາະ. ສີ່ຢ່າງນະ ເຈົ້າ. ໂອ້ ແນ່ດອກຢູນເຮົາເອົາ. ເອີ ໃຫ້ຫຍັງກະເອົາ. ແນ່ດອກຢູນຫາເດີນ. ເສື້ອຜ້າກະເກົ່າ ມືສອງກະເອົາເນາະ. ເອີ. ໂອ້ ເພິ່ນວ່າພີ່ນ້ອງ ເສື້ອຜ້າມືສອງອີ່ຫຍັງກະເອົາ ເພິ່ນວ່າບໍ່ປະຕິເສດເພິ່ນນະເນາະ ໃຊ້ໄດ້ໝົດເພິ່ນວ່າ. ສິ່ງທີ່ຢາກໄດ້ທີ່ສຸດຕອນນີ້ກະຄືຜ້າຫົ່ມ. ເອີ ສາດ ຜ້າຫົ່ມ ສາດກະໄອ ເສື້ອຜ້າ. ເອີ ເອີ ເຂົ້າສານ. ໂອ້ ສີ່ຢ່າງນັ້ນເນາະ ຢາກໄດ້ເນາະ. ເອີ ໝໍຢູນແຄ່ເດີ. ຖ້າວ່າໃຫ້ເພິ່ນວ່າກະຍິນດີຕ້ອນຮັບເພິ່ນວ່າ ພີ່ນ້ອງເອີຍເນາະ ຍິນດີຮັບເພິ່ນວ່າ. ໂອ້ ຖ້າມີຄົນໃຈບຸນຢາກຊ່ວຍເຫຼືອເພິ່ນວ່າ ພີ່ນ້ອງ ພີ່ນ້ອງເອີຍເນາະ. ຕອນນີ້ບ່າວລິດຢູ່ທີ່ເຮືອນຍາຍເພິ່ນແຫຼະເນາະ ຢູ່ທີ່ເຮືອນຍາຍເພິ່ນ ໄດ້ອັບເດດ ໄດ້ສັງເກດເຮືອນເພິ່ນພີ່ນ້ອງ. ຊ່ວງໜ້າຝົນຫັ້ນປຽກບໍ່? ຊ່ວງໜ້າຝົນຫັ້ນ ຍາມມຽກຣວຍຢູ່ ດີໄງຣວຍ. ໂອ້ ນັກຣວຍ ນັກລະນອກກະລູຈະ ຍາກິວ ຍາກຸຍ ຈຶແລລິດ ຍາອຸຍ ເອີມ ອິມາ ຍາອຸຍ. ໂອ້ ອິສະລາຍເຢເງິນນີ້ ໂຍະລັກສັກຊີກະມາ ອິສຈັກມາໝໍຍາ. ຊ່ວງໜ້າຝົນກະມີແຕ່ອັນນັ້ນເນາະພີ່ນ້ອງ. ຈຶ່ງຍາມາຫອມເດີຍອອນນານເນາະ ໃນເອົາວັກໃນຍາ. ນ້ຳຝົນຈົດລົງມາເພິ່ນນະ ເພາະວ່າສັງກະສີນີ້ກະພັງແລ້ວພີ່ນ້ອງເນາະ ພັງໝົດແລ້ວທາງນອກນີ້. ນີ້ເບິ່ງເຮືອນເພິ່ນ ສະພາບເພິ່ນ ເຊິ່ງເຮືອນເພິ່ນນີ້ມຸງສັງກະສີເຄິ່ງ ແລະກະຫຍ້າຄາເຄິ່ງໜຶ່ງພີ່ນ້ອງເນາະ. ນີ້ ນີ້ແຫຼະພີ່ນ້ອງເນາະ ເຮືອນນ້າສາວເພິ່ນກະຊິພັງໆແລ້ວເນາະ ສັງກະສີກະພັງແລ້ວ. ຊ່ວງໜ້າຝົນ ຍາຍເພິ່ນວ່າປຽກເນາະພີ່ນ້ອງ ຊ່ວງໜ້າຝົນເນາະ ນ້ຳຝົນຢົດລົງມາເພິ່ນວ່າ ບໍ່ມີບ່ອນນອນ ເພິ່ນວ່າປຽກໝົດ ເພິ່ນວ່າພີ່ນ້ອງເອີຍເນາະ. ນີ້ຄືຍາຍເພິ່ນບອກວ່າຕ້ອງການຈຳພວກເສື້ອຜ້າເນາະ ຜ້າຫົ່ມ ສາດພີ່ນ້ອງ ເພາະວ່າບໍ່ມີສາດ ຫຼືວ່າຜ້າຫົ່ມຊິຕຸ້ມເນາະ ຕອນນອນກະນອນກາງຄືນ ເພາະວ່າຊ່ວງນີ້ກະໃກ້ຮອດຊ່ວງລະດູໜາວແລ້ວພີ່ນ້ອງເອີຍ ທາງນີ້ເນາະ. ຍາຍເພິ່ນວ່າຕ້ອງການຄວາມອົບອຸ່ນເນາະ. ນີ້ ນີ້ແຫຼະພີ່ນ້ອງ ເຮືອນ ຄືຍາຍເພິ່ນຢູ່ຄົນດຽວເນາະ. ໂອເຄພີ່ນ້ອງ ຄລິບນີ້ບ່າວລິດເອງກະຊິຈົບພຽງນີ້ເນາະ. ພີ່ນ້ອງ ຖ້າ FC ຄົນໃດເນາະ ທີ່ສົງສານຍາຍເພິ່ນເນາະ ຢາກຊ່ວຍເຫຼືອເປັນເສື້ອຜ້າ ຫຼືວ່າເຂົ້າສານອີ່ຫຍັງກະແລ້ວແຕ່ເນາະ ເພິ່ນຮັບໄດ້ໝົດ ຫຼືວ່າເສື້ອຜ້າມືສອງ ເພິ່ນວ່າກະຮັບໄດ້ໝົດພີ່ນ້ອງ ບໍ່ປະຕິເສດເນາະ ກະສາມາດທັກຫາບ່າວລິດໄດ້ເດີພີ່ນ້ອງເດີເນາະ. ໂອເຄພີ່ນ້ອງ ດຽວເຮົາເຈີກັນໃໝ່ເນາະ ໃນຄລິບໜ້າ ບາຍບາຍ.